ທ່ານຜູ້ຊົມທີ່ເຄົາລົບ, ວັນທີ 14 ເມສາ ປີ 1955 ແມ່ນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ. ປີນີ້ໝູນວຽນມາບັນຈົບຄົບຮອບ 70 ປີ, ເຊິ່ງເປັນວັນທີ່ມີຄວາມໝາຍ, ຄວາມສຳພັນ, ຕິດພັນກັບການຕໍ່ສູ້ກູ້ຊາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມູນເຊື້ອອັນອົງອາດກ້າຫານ ແລະ ມີກຽດສະຫງ່າຂອງພັກປະຊາຊົນປະຕິວັດລາວ ມັນໄດ້ກາຍເປັນການປຸກລະດົມຊາວໜຸ່ມ, ກາຍເປັນກຳລັງປະຈັນບານທີ່ແຂງແກ່ນໃນຂະບວນການຕໍ່ສູ້ກູ້ຊາດຕະຫຼອດໄລຍະ 70 ປີທີ່ຜ່ານມາ, ແມ່ນບົດຮຽນອັນລ້ຳເລີດ, ແມ່ນມໍລະດົກອັນປະເສີດ ແລະ ແມ່ນເສັ້ນທາງທີ່ສະຫວ່າງໄສວ, ການປະກອບສ່ວນຂອງຊາວໜຸ່ມບັນດາເຜົ່າ ໃນການສ້າງສາປະເທດຊາດເດີນໄປສູ່ອະນາຄົດທີ່ສະຫວ່າງໄສວ. ມູນເຊື້ອຂອງປະຫວັດສາດຂອງຊາດລາວແຕ່ດຶກດຳບັນຈົນເຖິງປັດຈຸບັນ ໄດ້ຜ່ານຫຼາຍສະໄໝ, ຫຼາຍໄລຍະ, ເຊິ່ງແຕ່ລະສະໄໝ, ແຕ່ລະໄລຍະນັ້ນ ແມ່ນໄດ້ຕິດພັນກັບການຕໍ່ສູ້ກູ້ຊາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຢູ່ໃນນັ້ນ, ຊາວໜຸ່ມພວກເຮົາໄດ້ກາຍເປັນທ່າແຮງຫຼັກແຫຼ່ງ ແລະ ຕົ້ນຕໍ ປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາພັດທະນາປະເທດຊາດ. ຊາວໜຸ່ມຈຳນວນບໍ່ໜ້ອຍໄດ້ເສຍສະຫຼະຊີວິດ ເພື່ອຄວາມເປັນເອກະລາດ, ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນບັນດາເຜົ່າ. ຊາວໜຸ່ມໄດ້ຖືກຂະໜານນາມວ່າເປັນລຳແຂນທີ່ແຂງແກ່ນຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ. ການຕໍ່ສູ້ກູ້ຊາດຂອງຊາວໜຸ່ມລາວນັບມື້ນັບແຂງແຮງ ແລະ ມີທ່າກ້າວຂະຫຍາຍຕົວ. ຊາວໜຸ່ມຮຸ່ນທຳອິດບໍ່ຍອມກົ້ມຫົວຕໍ່ຄວາມໂຫດຮ້າຍປ່າເຖື່ອນຂອງພວກສັກດິນາ ແລະ ຈັກກະພັດຕ່າງດ້າວ. ຍ້ອນນ້ຳໃຈຮັກຊາດອັນສູງສົ່ງ, ເຂົາເຈົ້າຈຶ່ງສະໝັກໃຈອອກຊອກເສັ້ນທາງເພື່ອຕໍ່ສູ້ກູ້ຊາດ, ເພື່ອເຮັດໃຫ້ປະເທດຊາດຫຼຸດພົ້ນອອກຈາກການປົກຄອງຂອງພວກສັກດິນາ ແລະ ຈັກກະພັດຕ່າງດ້າວ, ລຸກຂຶ້ນຍຶດອຳນາດ ແລະ ປະກາດເອກະລາດໃນວັນທີ 12 ຕຸລາ ປີ 1945. ຊາວໜຸ່ມຮຸ່ນທຳອິດສາມາດເຮັດສຳເລັດພາລະກຳປະຫວັດສາດຂອງຕົນ, ນັ້ນກໍຄືແອກປົກຄອງຂອງພວກລ່າເມືອງຂຶ້ນ ແລະ ຫຼຸດພົ້ນອອກຈາກການເປັນຂ້ອຍຂ້າທຸກຍາກອັນສາຫັດນັ້ນ ມາສູ່ຄວາມເປັນເອກະລາດ ແລະ ຢູ່ເຢັນເປັນສຸກຈົນເຖິງທຸກວັນນີ້. ມາຮອດວັນທີ 22 ມີນາ ປີ 1955 ພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນດ້ວຍຄວາມເຊື່ອໝັ້ນໃນກຳລັງແຮງ, ຄວາມສາມາດ ແລະ ນ້ຳໃຈອັນອົງອາດກ້າຫານຂອງຊາວໜຸ່ມລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດ ແລະ ປົດປ່ອຍຊາດ. ດັ່ງນັ້ນ, ມາຮອດວັນທີ 14 ເມສາ ປີ 1955 ພັກຈຶ່ງໄດ້ສ້າງອົງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນ, ເຊິ່ງປະກອບມີຖັນແຖວກຳລັງປະກອບອາວຸດ. ຈາກນັ້ນ, ຊາວໜຸ່ມໄດ້ເປັນກຳລັງປະຈັນບານໃນທົ່ວສະໜາມຮົບ, ມານະຈິດທີ່ວ່າ ຍອມຕາຍດີກວ່າຍອມເສຍຄວາມເປັນເອກະລາດ, ເດັດຂາດບໍ່ຍອມໃຫ້ປະເທດຊາດ, ພີ່ນ້ອງຮ່ວມຊາດລາວບັນດາເຜົ່າຖືກຕັດແບ່ງ ແລະ ຄວາມປອງດອງຂອງຊາດຖືກທຳລາຍ. ຊຸມປີ 1960 ສົງຄາມຮຸກຮານຈາກຈັກກະພັດອາເມລິກາຢູ່ລາວ ໄດ້ກ້າວເຂົ້າສູ່ລະດັບສູງເພື່ອຫວັງດັບມອດກຳລັງປະຕິວັດ. ດັ່ງນັ້ນ, ພັກປະຊາຊົນລາວຈຶ່ງໄດ້ກຳນົດຈະຕ້ອງເອົາໃຈໃສ່ຂົນຂວາຍຈັດຕັ້ງຊາວໜຸ່ມ, ໂດຍຖືເອົາຊາວໜຸ່ມເປັນກຳລັງຕະລຸມບອນຂອງຂະບວນການເຄື່ອນໄຫວ ແລະ ສ້າງຕັ້ງສະມາຄົມຄະນະຊາວໜຸ່ມລາວຮັກຊາດຂຶ້ນ ຢູ່ບັນດາສຳນັກງານ, ອົງການ ແລະ ທ້ອງຖິ່ນ ແລະ ສອງອົງການຈັດຕັ້ງກໍໄດ້ຄຽງບ່າຄຽງໄຫຼ່ກັນປຸກລະດົມກຳລັງຊາວໜຸ່ມເຂົ້າຮ່ວມຕໍ່ສູ້ກູ້ຊາດ, ການເພີ່ມພູນຜະລິດຜົນ ໂດຍປະຕິບັດຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດອາເມລິກາ ແລະ ລູກມືຢ່າງມີໄຊ. ສ່ວນຢູ່ໃນຖັນແຖວກຳລັງຊາວໜຸ່ມແມ່ນແຂ່ງຂັນປະຕິບັດຄຳຂວັນທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຟັນຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ມາຮອດໄລຍະນີ້ ຂະບວນການຂອງຊາວໜຸ່ມໄດ້ມີຄວາມຟົດຟື້ນ, ການຈັດຕັ້ງໄດ້ຂະຫຍາຍຕົວ, ຊາວໜຸ່ມກາຍເປັນກຳລັງປະຈັນບານທີ່ໄວ້ວາງໃຈຂອງພັກ, ຂອງການປະຕິວັດ ແລະ ຊາວໜຸ່ມໄດ້ປະກອບສ່ວນເຂົ້າໃນທຸກໆສະໜາມຮົບທີ່ໄດ້ຮັບໄຊຊະນະຕະຫຼອດມາ. ຊາວໜຸ່ມລາວເວລາໃດກໍເຄື່ອນໄຫວໃຕ້ຮົ່ມທຸງພັກ, ໄດ້ຮັບການຊີ້ນຳໂດຍກົງຮອບດ້ານຈາກກົມການເມືອງສູນກາງພັກ, ປະຈັນບານທຸກໆໜ້າທີ່ດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ສົມກັບການຂະໜານນາມຂອງປະທານໄກສອນ ພົມວິຫານ ທີ່ຂະໜານນາມໃຫ້ຊາວໜຸ່ມວ່າ ຊາວໜຸ່ມຈົ່ງປຽບດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝ.